ຍ ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງນາງ ຍາມແລງເນາະທຸກຄົນ. ພໍ້ແຕ່ນ້ອງເພິ່ນຍາມແລງເນາະ. ແມ່ນ. ເຮັດແນວໃດ ຫາກະມາແຕ່ຮຽນ? ແມ່ນ ຫາກະມາແຕ່ຮຽນ. ທຸກມື້ເລີຍບໍ່ ມາປະມານນີ້? ແມ່ນ ລາງເທື່ອກະມາກ່ອນຫັ້ນນະ ລາງເທື່ອກະມາ 3 ໂມງ ຊິເຂົ້າ 4 ໂມງຫັ້ນແຫຼະ ແຕ່ວ່າມື້ນີ້ນະ ມາຢາກຄ່ຳໆແດ່ມື້ນີ້. ມາ 4 ໂມງນິດໆ. ນ້ອງຫຼານຂີ່ລົດຮັບຈ້າງໄປບໍ່ ຫຼືວ່າຂີ່ລົດຈັກເອງ? ບາງມື້ກະຂີ່ລົດຮັບຈ້າງ ບາງມື້ກະຂີ່ລົດຈັກ. ແລ້ວແຕ່. ແຕ່ວ່າແບບລົດຮັບຈ້າງນີ້ຈ່າຍເງິນໄວ້ແລ້ວບໍ່? ບໍ່ ແບບວ່າ ຖ້າຝົນຕົກຊີ້ຫັ້ນນະ ກະຄືວ່າຊິຂີ່ລົດຮັບຈ້າງ ເພາະວ່າທາງມັນເປື້ອນ. ແມ່ນ. ຄືຈ່າຍເປັນອັນລາຍວັນເອົາ. ແມ່ນ ໆ. ມື້ໃດເປື້ອນກໍຄືເອົາຂໍໄປນຳເພິ່ນ. ແມ່ນ. ຄັນວ່າມື້ໃດພໍ່ເພິ່ນເອົາລົດໄປບອກໄປວຽກຊີ້ ກໍຈັ່ງຂີ່ລົດໃຫຍ່. ແມ່ນ. ຂີ່ລົດຮັບຈ້າງຫັ້ນແຫຼະ. ໂດຍ. ຫຼັກໆກະຂີ່ລົດຈັກ. ບໍ່ໄດ້ໄກປານໃດຕິເນາະ? ບໍ່ຄ່ອຍໄກ. ກໍໄປມາແບບວ່າພໍໄປພໍມາຢູ່. ແມ່ນ. ໂດຍ ເປັນແນວໃດຊະ ເລື່ອງຜູ້ບ່າວຜູ້ແພວກໍມີຄົນເຂົ້າມາທັກຢູ່ບໍ່ນ້ອງລະ? ວ່າບໍ່ມີກະມີຢູ່ ພໍມີຢູ່. ຫຼາຍ? ບໍ່ເຖິງຂັ້ນວ່າຫຼາຍ ກໍພໍມີລົມຢູ່ຫັ້ນແຫຼະ. ໄດ້ບໍ່ສອງສາມຄົນຕອນນີ້? ໂດຍ ໄດ້ຢູ່. ໂອ້ ເພາະວ່າທາງເອື້ອຍນີ້ກະຊິວ່າໄດ້ ຍັງບໍ່ທັນມີໃຜເຂົ້າມາເນາະ. ແມ່ນ. ຄືທາງຊ່ອງເອື້ອຍປະມານນີ້ຫັ້ນນະ. ໂດຍ ຄັນຊິເຂົ້າມາກະອີກຊ່ອງອື່ນເນາະ. ແມ່ນ. ເພາະວ່າມື້ນັ້ນນ້ອງຫຼ້າຖ່າຍໄປນຳສອງຊ່ອງບໍ່? ແມ່ນ ຊ່ອງສາວຫຼ້ານ້ອຍກັບຊ່ອງຜູ້ໃດແຫຼະ ນ້ອງກໍລືມຊື່ຊ່ອງແລ້ວແຫຼະ. ພໍດີເປັນສາມ ແມ່ນ ຊ່ອງທາງຂອງເອື້ອຍ. ແມ່ນ. ກໍຄືອັນ ຊິວ່າແນວໃດ ເຂົ້າມາທັກກັນປົກກະຕິບໍ່ ຫຼືວ່າຄືບໜ້າໄປແລ້ວຈັກເລັກຈັກນ້ອຍ? ເຂົ້າມາທັກກັນປົກກະຕິຫັ້ນລະ. ອໍ ແມ່ນ ຍັງບໍ່ທັນຄືບໜ້າໄປໃສ. ຢ້ານວ່າເພິ່ນເຂົ້າມາແບບຈີບປຸບປັບ ຢາກໄດ້ເປັນຟອກເປັນແຟນເລີຍ. ໂດຍ ແບບຊັ້ນກໍມີ ແຕ່ວ່ານ້ອງບໍ່ທັນໄດ້ຕອບຕົກລົງເທື່ອ ເພາະວ່າຍ້ອນຫຍັງ ວ່ານ້ອງເປັນຄົນທີ່ຈິງຈັງກັບເລື່ອງຄວາມຮັກແຮງຫັ້ນນະ. ຖ້າຕອບຕົກລົງປຶບນີ້ ຢ້ານສອງຝ່າຍເສຍໃຈຫັ້ນນະ. ແມ່ນ ຄັນເຮົາແບບບໍ່ຮູ້ສຶກວ່າໝັ້ນໃຈກ່ອນ ຈັ່ງຊິຕອບຕົກລົງ. ບໍ່ຢາກໃຫ້ຄວາມຫວັງເຂົາເຈົ້າຈັ່ງຊີ້. ແມ່ນ ແມ່ນ. ໃຫ້ຄວາມຫວັງແລ້ວມັນຊິເສຍໃຈແຮງຫັ້ນນະ. ໂດຍ. ແມ່ນ. ສ່ວນຫຼາຍຄົນທີ່ທັກເຂົ້າມານີ້ເປັນຜູ້ບ່າວທາງໃດຊະນ້ອງລະ? ສ່ວນຫຼາຍກະຜູ້ບ່າວທາງຝັ່ງໄທຫັ້ນແຫຼະສ່ວນຫຼາຍ. ແມ່ນ. ທາງຝັ່ງໄທ ຜູ້ບ່າວລາວຄືກັນນີ້ເດ? ຜູ້ບ່າວລາວກໍມີ. ອໍ ບ້ານໃກ້ເຮືອນຄຽງນີ້ເດ? ແມ່ນ. ໂອ້ ຕ່າງປະເທດມີແລ້ວບໍ່? ຕ່າງປະເທດ ຈັກຄົນ ຈັກໃດ? ພໍມີຢູ່. ໂອ້ ແມ່ນ. ແລ້ວຄົນເກົ່າທີ່ວ່າເຄີຍຄຸຍນີ້ ເພິ່ນເຫັນຄລິບເຮົາ ເພິ່ນກໍບໍ່ໄດ້ກັບມາບໍ່? ບໍ່ ເພິ່ນກໍບໍ່ໄດ້ທັກມາອີ່ຫຍັງດອກ. ເພິ່ນກໍໜ້າຊິມີຜູ້ສາວໃໝ່ແລ້ວລະເນາະ. ດົນແລ້ວເນາະ. ແມ່ນ ດົນແລ້ວ. ຄືເວົ້າເລື່ອງວຽກເລື່ອງງານ ມື້ນັ້ນເຮົາກໍໄດ້ລົມກັນແລ້ວເນາະ. ແມ່ນ. ຄືນ້ອງຫຼ້າເອງກໍຍັງຢາກຫາປະສົບການຢູ່ຝັ່ງລາວແມ່ນບໍ່ ຄັນຮຽນຈົບກະ? ແມ່ນ ໆ. ອໍ ຄັນວ່າມີຄົນແບບພ້ອມເຮັດບັດເຮັດເບີໃຫ້ນີ້ ກໍບໍ່ປ່ຽນໃຈຢາກໄປບໍ່? ກະເບິ່ງສະຖານະການຫັ້ນແຫຼະ ຄັນວ່າມັນເປັນຕາໄປກະ ນ້ອງອາດຊິໄປກໍມີຫັ້ນນະ. ແມ່ນ. ຫາກຕອນນີ້ນີ້ຍັງບໍ່ທັນ ຊິວ່າໃດ ຕັດສິນໃຈໄດ້. ແມ່ນ ເພາະວ່າເຮົາຍັງບໍ່ເຫັນອີ່ຫຍັງຫັ້ນນະ ຄິດເຫັນພໍສ່ຳນັ້ນແຫຼະ ກໍເລີຍວ່າຊິຫາເຮັດວຽກນຳບ້ານ ອັນອີ່ຫຍັງນີ້ໄປກ່ອນຫັ້ນນະ. ລອງເບິ່ງກ່ອນເນາະ. ແມ່ນ. ວຽກໂຮງຈັກໂຮງງານກໍຫຼາຍຢູ່ ຄັນວ່າຢາກເຮັດຫັ້ນນະ. ແມ່ນ. ສົມມຸດວ່າ ພໍມີວຽກເຮັດຫັ້ນນະ ດີກວ່າຢູ່ລ້າໆ. ໂດຍ ຕອນທີ່ວ່າໃນລະຫວ່າງທີ່ຮຽນນີ້ ນ້ອງຫຼ້າໄດ້ເຮັດອາຊີບເສີມອີ່ຫຍັງບໍ່? ແບບຮັບຈົງຮັບຈອບອີ່ຫຍັງບໍ່? ກໍຊິວ່າຮັບຈອບກະບໍ່ ເພາະວ່າສ່ວນຫຼາຍໃນລະຫວ່າງທີ່ອັນບໍ່ໄດ້ເຂົ້າໂຮງຮຽນນີ້ກະ ນ້ອງແບບໄປກົ່ນມັນອີ່ຫຍັງຊີ້ນະ ກໍເລີຍບໍ່ໄດ້ໄປຮັບຈອບຢູ່ໃສ. ໄປຊ່ອຍແມ່ກໍຍັງພໍແຮງແລ້ວເນາະ ເພື່ອຊິມີເວລາໄປຊ່ອຍກໍບໍ່ແມ່ນຂອງງ່າຍ. ໂອ້ ບໍ່ໄດ້ຈ້າງແບບຄົນໄປກົນໄປຫຍັງຊ່ອຍບໍ່? ບໍ່ ບໍ່ ບໍ່ໄດ້ຈ້າງ. ກວ້າງຢູ່ບໍ່ ແບບວ່າສວນມັນເຮົາຫັ້ນນະ? ກະກວ້າງຢູ່ ກະທຳມະດາຫັ້ນແຫຼະ ເພາະວ່າມັນຊ້າຍ້ອນຫຍັງ ກະຄືແບບວ່າມັນອາກາດຮ້ອນ ອາກາດແດດຫັ້ນນະ ແລ້ວກະດິນມັນແຂງແດ່ ກະເລີຍຊ້າ. ແມ່ນ. ຫາກໄປຂາຍນີ້ໄດ້ລາຄາດີບໍ່? ບໍ່ ພໍຖູໆໄຖໆວ່າຊັ້ນລະ. ຄືການປູກມັນນີ້ປູກສູ່ປີເລີຍ? ແມ່ນ ປູກສູ່ປີ. ແບບດຳນາ ແບບກ່ອນຊິລົງນາເນາະ ເຮົາກໍປູກມັນແລ້ວອີ່ຫຍັງຮຽບຮ້ອຍ ແລ້ວກໍລົງນາ. ລົງນາແລ້ວ ບັດຍາມແລ້ງເຮົາກໍມາກົນອີ່ຫຍັງຊີ້ຫັ້ນນະ. ແມ່ນ ກ່ຽວເຂົ້າອີ່ຫຍັງແລ້ວກໍມາກົນ. ດຸເນາະ. ບໍ່ດຸກໍເຮັດແນວໃດເນາະ ຄິດຄວາມຫາເງິນສ່ຳນັ້ນແຫຼະ. ຄືຫຼັກໆນີ້ແມ່ນ ຊິວ່ານະ ໄປໂຮງຮ່ຳໂຮງຮຽນນີ້ ຫຼັກໆນີ້ເອົາເງິນຈາກອັນເຖົ້າພໍ່ກັບເຖົ້າແມ່ບໍ່? ຊິວ່າແນວນັ້ນກໍແມ່ນ ແບບນ້ອງກະເຮັດວຽກຊ່ອຍເພິ່ນອີ່ຫຍັງຊີ້ຫັ້ນນະ ນ້ອງບໍ່ເຄີຍຂໍ ມີແຕ່ວ່າເພິ່ນອີ່ຕົນແລ້ວເພິ່ນໃຫ້. ແມ່ນ ເພິ່ນໃຫ້ເອງເພິ່ນ. ໂອ້ ຄັນວ່າຊິ ກໍບໍ່ເຖິງຂັ້ນວ່າຊິຂໍທຸກມື້ບໍ່? ແມ່ນ ເພິ່ນເອົາໃຫ້ ເພິ່ນຊິໃຫ້ເປັນກ້ອນໃຫ້ເຮົາເອົາໄປໃຊ້ ແບບຄັນເຮົາກຸ້ມກໍກຸ້ມ ບໍ່ກຸ້ມແລ້ວກໍແລ້ວ ແບບເລື່ອງຂອງເຮົາຊີ້ຫັ້ນນະ. ແມ່ນ. ໂດຍ. ລາວຊິໃຫ້ແບບເປັນເດືອນຊີ້ຫັ້ນນະ. ເດືອນໜຶ່ງນີ້ໄດ້ເງິນແບບປະມານເທົ່າໃດ ເພິ່ນໃຫ້ໃຊ້ໃຫ້ຈ່າຍ? ເດືອນໜຶ່ງຫັ້ນບໍ? ຄັນວ່ານັບເປັນມື້ກໍປະມານມື້ 50 ພັນ. ແມ່ນ. ກໍຖືວ່າສົມຄວນຢູ່ເດ້ເນາະ. ແມ່ນ ໄປໂຮງຮຽນ ສົມຄວນຢູ່. ຖືເຂົ້າໄປກິນບໍ່ ໄປໂຮງຮຽນ? ແມ່ນ ຖືເຂົ້າໄປກິນ ລາງເທື່ອບໍ່ມີແນວກິນກະຖືເຂົ້າໄປຊື້ລູກຊົງລູກຊີ້ນກິນ ລາງເທື່ອກະກິນກັບໝູ່ຊີ້ຫັ້ນນະ. ກະແລ້ວແຕ່ສະຖານະການ. ແມ່ນໆ. ບໍ່ໄດ້ແບບວ່າກັບມາກິນເຂົ້າເຮືອນເນາະ ຕອນທ່ຽງ? ບໍ່ ເພາະວ່າມັນວ່າຊິໃກ້ກໍບໍ່ໃກ້ ວ່າຊິໄກກໍບໍ່ໄກ ມາບ້ານຊີ້ຫັ້ນນະ. ໂດຍ ກັບທາງມັນກໍຢາກຍາກແດ່ ກໍເລີຍວ່າກິນເຂົ້າຢູ່ໂຮງຮຽນ. ປະຢັດນ້ຳມັນລົດອີກກັນ. ໂດຍ ມື້ 50 ນີ້. ແມ່ນ ບາງມື້ນີ້ກາຍບໍ່ ຫຼືວ່າຢູ່ແຕ່ສ່ຳນັ້ນ ຄ່າໃຊ້ຈ່າຍເຮົາ? ບາງມື້ກໍຢູ່ແຕ່ສ່ຳນັ້ນ ແຕ່ກໍບໍ່ເຄີຍວ່າກາຍຫັ້ນນະ. ໂອ້ ບໍ່ເຄີຍກາຍ. ຖືວ່າບໍລິຫານເງິນກະໄດ້ດີພໍສົມຄວນເນາະ. ແມ່ນ ຄືອັນນ້ອງນີ້ເປັນຜູ້ຍິງເນາະ ແບບຕ້ອງຊື້ເຄື່ອງແຕ່ງໜ້າແຕ່ງຕາຊີ້ ກໍຕ້ອງ ມື້ນີ້ຂ້ອຍກໍຕ້ອງອົດແຫຼະ ເພາະວ່າຂ້ອຍຢາກໄດ້ເຄື່ອງສຳອາງແຕ່ງໜ້າຊີ້. ແມ່ນ. ເຄື່ອງແຕ່ງໜ້າເປືອງຢູ່ບໍ່ນ້ອງຫຼ້າ ແບບເຮົາໃຊ້ເດືອນໜຶ່ງກະ? ກະວ່າບໍ່ເປືອງກໍເປືອງ. ໂອ້ ແມ່ນ ຊ່ວງອາກາດຮ້ອນໆນີ້ແຮ່ງເປືອງຄັກ ເຕີມໜ້າເລື້ອຍ. ໂອ້ ມັນເປັນອະໄລ ມັນອອກ. ແມ່ນ. ມັນຮ້ອນເດ້ເນາະ. ໂດຍ. ເດືອນໜຶ່ງກະຊິຕົກຢູ່ປະມານລ້ານຫ້າເນາະ. ແມ່ນ. ມື້ລະ 50 ພັນ. ແມ່ນ. ກະຢູ່ໃນຫັ້ນ ເວລາທີ່ວ່າເພິ່ນໄປຮຽນ ແບບ ສົມມຸດ ນ້ຳມັນຫຼອກ ນ້ຳມັນລົດ ເຄື່ອງໃຊ້ເຄື່ອງຈ່າຍນີ້ ແມ່ນຢູ່ນຳເງິນນັ້ນເບິດເລີຍຫັ້ນນະ. ແມ່ນ ບໍ່ມີຂໍເພີ່ມ ລາງເທື່ອນີ້ກະເລີຍຫຼາຍເດືອນໄປອີກ ເລີຍເຄິ່ງເດືອນທີ່ຈັ່ງໃຫ້. ແມ່ນ ເຮົາກະຄິດເຫັນວ່າເພິ່ນກະບໍ່ໄດ້ຫາເງິນຫາຫຍັງຢູ່ໃສຫັ້ນນະ. ເພິ່ນກະມີລາຍໄດ້ສ່ຳນັ້ນ. ແລ້ວແຕ່ເພິ່ນອັນຫາທັນວ່າຊັ້ນຊະ ບາງທີກໍບໍ່ທ່ວງບໍ່ທັນ. ແມ່ນ. ຂຶ້ນຢູ່ນຳເພິ່ນໃຫ້ຫັ້ນລະ ຈົນຖ້າເພິ່ນຖາມພຸ້ນແຫຼະວ່າ ອັນເບິດແລ້ວບໍ່ເງິນໃຊ້ສັງຊີ້ ຈັ່ງວ່າຍັງ ຄັນວ່າຍັງກໍຄືຍັງ ຄັນວ່າເບິດກໍຄືວ່າເບິດຫັ້ນແຫຼະ. ກໍບອກໄປຕາມຕົງໆເລີຍ. ແມ່ນ. ບອກໄປຕາມຄວາມຈິງ ກໍບໍ່ເຄີຍແບບວ່າອອກນອກลู่ນອກທາງ ແບບຂໍເງິນໄປຫຼິ້ນໄປທ່ຽວແນວອື່ນເນາະ ນອກຈາກຮຽນແມ່ນບໍ່? ແມ່ນ. ຖ້າວ່າໄປຫຼິ້ນຢູ່ບໍ່ ກໍໄປຫຼິ້ນຢູ່ ໄປທໍ່ກາງເວັນຫັ້ນນະ. ແບບອອກໄປຫຼິ້ນທາງນອກອີ່ຫຍັງຊີ້ ແບບໄປຮ້ານນ້ຳປອກນ້ຳປັ່ນບໍ່ອີ່ຫຍັງຊີ້ກໍໄປຢູ່. ວ່າບໍ່ໄປກໍໄປຢູ່. ສົມມຸດວ່າເຮົາໄປຫຼິ້ນແບບວ່າມັນກໍຊິພໍບໍ່ແຫຼະ ເງິນ 50 ນະ? ກໍບໍ່ພໍແຫຼະ ຄັນວ່າຊິຊວນ ຄັນໝູ່ຊິຊວນໄປຫຼິ້ນນີ້ຕ້ອງຊວນລ່ວງໜ້າເດ້. ພໍໄດ້ເກັບເງິນໄວ້ກ່ອນ. ພໍໄດ້ແບບປະຢັດອັນ ເລີ່ມປະຢັດກ່ອນຕິ? ແມ່ນ ເລີ່ມປະຢັດກ່ອນ ຈັ່ງໄປບັດນີ້. ໂອ້ ໂດຍ ເປັນແນວໃດຊະ ຫຼັງຈາກທີ່ແບບວ່າເຮົາເອງກໍໄດ້ແບບອັບຄລິບລົງມື້ນັ້ນ ກໍໄດ້ເຂົ້າໄປເບິ່ງ ເຂົ້າໄປອີ່ຫຍັງຕົວເອງຢູ່ບໍ່? ໂດຍ ເຂົ້າໄປເບິ່ງຢູ່. ເປັນແນວໃດມື້ນັ້ນ? ຖ່າຍຕອນໃກ້ຊິມືດ. ໂດຍ ງາມຢູ່ບໍ່? ກໍຢາກຫົວຕົວເອງຫັ້ນແຫຼະ ມັນຢາກມືດໆແດ່ຫັ້ນເນາະ. ມີແບບວ່າຄົນຊົມນີ້ກໍຄ່ອນຂ້າງວ່າຫຼາຍເນາະ. ໂດຍ ແມ່ນ. ໄດ້ອ່ານທຸກໆຄອມເມັນຢູ່ບໍ່? ໂດຍ ອ່ານ. ມື້ໜຶ່ງເຂົ້າໄປອ່ານສອງເທື່ອພຸ້ນແຫຼະ. ອໍ ແມ່ນ ເຊົ້າແລງວ່າຊັ້ນຊະ. ນັບຕັ້ງແຕ່ມື້ອັດຄລິບລົງໄປນີ້ນະ? ແມ່ນ. ອໍ ອ່ານຢູ່ຕະຫຼອດ. ສະແດງວ່າເວລາ FC ຄອມເມັນໂນ່ນນີ້ນັ້ນ ນ້ອງຫຼ້າເພິ່ນຊິໄດ້ອ່ານເບິດ ສະແດງວ່າເນາະ. ແມ່ນ ອ່ານເບິດ. ຫາກບໍ່ໄດ້ຕອບບໍ່? ບໍ່. ຢ້ານວ່າກົດຕອບໄປເອງເລີຍ. ແມ່ນໆ ຢ້ານຕອບໄປກ່ອນເລີຍ. ສ່ວນຫຼາຍມີແຕ່ຊົມ ແມ່ນ ສ່ວນໜ້ອຍເນາະ ຊິແບບໄປໃນທິດທາງລົບປະມານນັ້ນ. ໂດຍ. ເປີດໃຈຮອບນີ້ກໍແບບວ່າມີ ຊິວ່າໃດ ມີຄວາມຮູ້ສຶກແຕກຕ່າງຈາກເມື່ອກ່ອນຢູ່ບໍ່ ຫຼືວ່າກະທຳມະດາຊິວໆ? ກະແຕກຕ່າງຢູ່. ແມ່ນ. ເມື່ອກ່ອນກັບຕອນນີ້ນີ້ເປັນແນວໃດ? ແມ່ນ ກັບຕອນນັ້ນກະ ນ້ອງກະຍັງນ້ອຍຢູ່ເນາະ ຍັງບໍ່ຄ່ອຍຮູ້ອີ່ຫຍັງ ແຕ່ວ່າຕອນນີ້ກະໃຫຍ່ແຫຼະ. ເລີ່ມຮູ້ອີ່ຫຍັງລະ. ໂອ້ ໂດຍ ແລ້ວກະເລື່ອງໜຶ່ງເນາະ ເລື່ອງແບບວ່າອາຍຸອານາມນີ້ ຄືນ້ອງຫຼ້າເວົ້າອີ່ຫຼີບໍ່? ຫຼາຍຄົນກໍແບບ ແມ່ນບໍ່ ນ້ອງເພິ່ນຊິເອົາແທ້ບໍ່ຫັ້ນນະ ແບບວ່າອາຍຸຫຼາຍກວ່ານ້ອງປະມານນີ້ຫັ້ນນະ ຊິເອົາໄດ້ແທ້ບໍ່? ສົມມຸດວ່າເພິ່ນມັກນ້ອງ ແລະ ໂດຍ ຈີບນ້ອງແບບເຮັດໃຫ້ນ້ອງຮັກມັກເພິ່ນໄດ້ແຫຼະ ແມ່ນ ເຖິງຂັ້ນນັ້ນນະ ເຈົ້າຊິເອົາເພິ່ນຢູ່ບໍ່? ໂດຍ ຄັນວ່າຈີບນ້ອງນະ ເຮັດໃຫ້ນ້ອງຮັກມັກໄດ້ກະ ກະເອົາຫັ້ນແຫຼະເນາະ. ໂອ້ ຂອງແນວມັກເດ້ ເດ້ຊະ. ໂດຍ ເຮັດແນວໃດ? ເຖົ້າກະເອົາ. ແມ່ນ. ຄັນວ່າຮັກມັກກັນແຫຼະ ຍອມ. ໃຜຊິວ່າຫຍັງກະຢ່າ ສຳລັບຄວາມຄິດນ້ອງເດ້. ແມ່ນ. ຄັນພາສາບ້ານເຮົາແມ່ນເຖົ້າເນາະ. ແມ່ນ. ແຕ່ກະເວົ້າ ຊິວ່າແນວ ໜຸ່ມລຸ້ນໃຫຍ່ຊະທຸກຄົນເລີຍ. ໜຸ່ມລຸ້ນໃຫຍ່ກໍມີຫົວໃຈ ບາງຄົນກໍວ່າຊັ້ນ. ແມ່ນ. ຄືນ້ອງເອງບໍ່ໄດ້ຊີຣຽສຈຸດນັ້ນ. ໂດຍ. ເທົ່າທີ່ຄຸຍມານີ້ ສ່ວນຫຼາຍເປັນລຸ້ນໃດຊະນ້ອງຫຼ້າ ແບບທີ່ແບບທັກເຂົ້າມາຈັ່ງຊີ້ນະ? ກະປະມານລຸ້ນ 40 ຂຶ້ນ 60 70 ຫັ້ນນະ. ແມ່ນ. ໂອ້ ອັນປັດຈຸບັນນີ້ນະ? ໂດຍ. ມີຮອດ 70 ພຸ້ນບໍ່? ຮອດ. ໄດ້ເຫັນໜ້າເພິ່ນແຫຼະ? ໂດຍ ເຫັນ. ເປັນແນວໃດຊະ? ນ້ອງກະບໍ່ແມ່ນວ່າບໍ່ຕອບ ນ້ອງກະຕອບ. ລາງເທື່ອແບບວ່າອ້າຍລາວເວົ້າຖືກຄໍກັນກະມີຫັ້ນນະ. ກະປະມານນັ້ນເນາະ. ສະຫຼຸບແລ້ວຕອນນີ້ນີ້ແບບວ່າ ຄັນ FC ເອື້ອຍຈະເຂົ້າມາເພີ່ມນີ້ ຍັງຈີບໄດ້ບໍ່ ຫຼືວ່າຂໍຄຸຍແຕ່ສ່ຳນັ້ນກ່ອນ? ໂດຍ ຈີບໄດ້. ອໍ ແມ່ນ. ຄືມື້ນີ້ທາງເອື້ອຍເອງກໍໄດ້ມີໂອກາດເຂົ້າມາຢ້ຽມຢາມອັບເດດນ້ອງເພິ່ນນຳ ແລະກໍ ໂດຍ ເປັນສະພານບຸນສະພານຮັກໃຫ້ນຳເນາະ. ມີທັງຜູ້ໃຫຍ່ໃຈດີຈາກອາເມລິກາເນາະ ເພິ່ນເປັນຄົນລາວນີ້ແຫຼະ ເພາະວ່າເພິ່ນພິມລາວກໍໄດ້. ອໍ ເວລາທີ່ ໂດຍ ນ້ອງທັກແຊັດອີ່ຫຍັງກັບເພິ່ນກໍພິມລາວໄດ້ປົກກະຕິ. ສຳລັບຜູ້ໃຫຍ່ໃຈດີຄົນນີ້ເນາະ ແຕ່ວ່ານ້ອງ ໂດຍ ເອງນີ້ຍັງບໍ່ທັນໄດ້ຄຸຍກັບເພິ່ນດອກ. ເພິ່ນຫາກະຊິເຂົ້າມາເດີ. ເພິ່ນກະເຫັນຄລິບນ້ອງແລ້ວ ເພິ່ນຮູ້ສຶກວ່າດູຕົນເນາະ ແບບຄືນ້ອງເອງກະເປັນລູກສາວຄົນດຽວທີ່ວ່າຢູ່ນຳພໍ່ນຳແມ່ຕອນນີ້ເນາະ. ໂດຍ. ກະເລີຍວ່າຊ່ອຍຄ່າເຂົ້າຕົ້ມຂະໜົມມາ ໂດຍ ພໍໄດ້ແບບຊື້ກິນຢູ່ໂຮງຮ່ຳໂຮງຮຽນເນາະ. ໂດຍ ເປັນຈຳນວນເງິນກະ 700,000 ກີບເນາະທຸກຄົນ ກະຊິປະມານພັນປາຍໆເນາະ. ໂດຍ ແມ່ນ. ພັນໜຶ່ງເທົ່າໃດດຽວນີ້ນ້ອງລະ? ພັນໜຶ່ງບໍ? ຈັກເດ້ ນ້ອງກະບໍ່ຮູ້. ບໍ່ຮູ້ຊ້ຳບໍ? ແມ່ນ ເພາະວ່າຍັງບໍ່ເຄີຍໄດ້ເງິນໄທ. ໂອ້ ດຽວຊິເອົາເງິນໃຫ້ເພິ່ນກ່ອນເນາະ ໜຶ່ງ ສອງ ໂດຍ ສາມ ສີ່ ຫ້າ ຫົກ ເອົ້າ ວ່າຢູ່ຄືຫົກວ່າຊັ້ນ. ນັບເບິ່ງກ່ອນກໍໄດ້ເດີ. ບໍ່ນັບກໍຮອດຢູ່ຕິ? ຢ້ານວ່າ. ໂດຍ ຂອບໃຈເດີ. ຜູ້ໃຫຍ່ໃຈດີທາງອາເມລິກາ. ໂດຍ ຂອບໃຈຫຼາຍໆ. ຂໍໃຫ້ຜູ້ທີ່ມອບໃຫ້ນ້ອງເນາະ ຂໍໃຫ້ຢູ່ດີມີແຮງ, ຜູ້ມອບໃຫ້ກະ ຜູ້ເອົາໃຫ້ກະ ຂໍໃຫ້ຢູ່ດີມີແຮງ, ຫາເງິນຫາຄຳກະໃຫ້ໄດ້ ໃຫ້ຮຸ່ງໃຫ້ເກີນ. ໂດຍ ໂດຍ ຢູ່ດີມີແຮງຫັ້ນແຫຼະ. ນ້ອງກະອວຍພອນບໍ່ເປັນເນາະ, ຢາກອວຍພອນແຕ່ອວຍພອນບໍ່ເປັນ. ເປັນຈັ່ງໃດ ດີໃຈຢູ່ບໍ່? ໂດຍ ດີໃຈ ເພາະວ່າແມ່ລາວກະບໍ່ໃຫ້ອີກແມ່ນບໍ່? ແມ່ນ ລາວກະແບບວ່າເດືອນໜ້າ ຄັນໄດ້ໂຕນີ້ກະເດືອນໜ້າ ລາວກະຄືຊິບໍ່ໄດ້ໃຫ້ແລ້ວຫັ້ນນະ. ແມ່ນ. 700,000 ກະຍັງບໍ່ໄດ້ເຄິ່ງຊ້ຳໄດ໋ນີ້ນະ. ແມ່ນ ເນາະ ບໍ່ເຄິ່ງກະ ກະຍັງດີແມ່ນບໍ່? ແມ່ນ. ກະດີທີ່ວ່າ ຊິວ່າໃດ ຄືອ້າຍເພິ່ນເອງກະຍັງບໍ່ທັນຮູ້ຈັກແບບໄປຫຼາຍກວ່ານີ້ກັບນ້ອງເນາະ ເພິ່ນ ໂດຍ ກະເລີຍວ່າຊ່ອຍເລັກໆນ້ອຍໆ ພໍໄດ້ຊື້ເຂົ້າຕົ້ມຂະໜົມກ່ອນເນາະ. ໂດຍ. ເພິ່ນເອງກະວ່າຊ່ອຍດ້ວຍຄວາມເຕັມໃຈເນາະ ບໍ່ໄດ້ຫວັງອີ່ຫຍັງຕອບແທນ ເພິ່ນວ່າເຫັນຄລິບນ້ອງແລ້ວຄິດດູຕົນຊື່ໆ ເພິ່ນວ່າ ກະເລີຍວ່າຊ່ອຍເພິ່ນເບື້ອງຕົ້ນກ່ອນ. ໂດຍ. ແລ້ວກະລອງຄຸຍກັບອ້າຍເພິ່ນເບິ່ງເນາະ ຄັນວ່າບໍ່ໄດ້ເປັນຊູ້ເປັນແຟນ ກະເປັນອ້າຍເປັນນ້ອງ ຫຼືວ່າຜູ້ໃຫຍ່ໃຈດີອີ່ຫຍັງແບບນີ້. ໂດຍ. ໄດ້ຢູ່ລະຫວາ? ໂດຍ ໄດ້. ໂອເຄ ສຳລັບຄລິບນີ້ກະມີແຕ່ຊິໄດ້ໂອ້ລົມກັບນ້ອງເພິ່ນປະມານນີ້ກ່ອນເນາະ. ໂດຍ. ຊິໄດ້ໃຫ້ນ້ອງເພິ່ນໄປເຮັດວຽກເຮັດງານຊ່ອຍແມ່ແລ້ວບັດນີ້ເນາະ. ໂດຍ. ເມືອນີ້ກະຄືຊິຕັກມັນຊ່ອຍແມ່ຫັ້ນແຫຼະ. ແມ່ນ. ມາແຕ່ໂຮງຮຽນນີ້ກະແບບ ໂດຍ. ກະແບບວ່າມາຈອງໂຕເພິ່ນເລີຍນະ ເວົ້າງ່າຍໆເນາະ ຍັງບໍ່ທັນໄດ້ເຮັດວຽກເຮືອນຊ່ອຍແມ່ຊ້ຳ. ໂດຍ. ສຳລັບຄລິບນີ້ ສາວບຸນປຽງ ແລະກະນ້ອງນາງຊິໄດ້ຂໍໂຕເຈີໄວ້ກ່ອນເດີ. ສະບາຍດີ. ໂດຍ ສະບາຍດີ.